ໃນມື້ວັນທີ 25 ກຸມພາ 2026 ນີ້, ທາງກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ ໄດ້ລົງໄປເຄື່ອນໄຫວກິດຈະກຳໃນການຖາມຕອບ 3 ວັນປະຫວັດສາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢູ່ທີ່ວິທະຍາໄລເຕັກນິກວິຊາຊີບແຂວງບໍລິຄຳໄຊ. ສຳລັບກິດຈະກຳການຖາມຕອບ 3 ວັນປະຫວັດສາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ຈັດຢູ່ທີ່ວິທະຍາໄລເຕັກນິກວິຊາຊີບແຂວງບໍລິຄຳໄຊ, ເຊິ່ງນຳພາຄະນະໂດຍທ່ານນາງ ກອງບຸນ ສຸລິວົງ ຮອງຫົວໜ້າກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ, ໂດຍມີບັນດາຄູອາຈານ ແລະ ບັນດານ້ອງໆນັກສຶກສາເຂົ້າຮ່ວມ. ອາຈານ ພູທອນ ວົງສະກຸນ ຫົວໜ້າໜ່ວຍງານກິດຈະການນັກສຶກສາ ວິທະຍາໄລເຕັກນິກວິຊາຊີບແຂວງບໍລິຄຳໄຊ ໄດ້ກ່າວວ່າ ວິທະຍາໄລເຕັກນິກວິຊາຊີບໄດ້ຮັບການສ້າງຕັ້ງຂຶ້ນໃນປີ 2002, ປັດຈຸບັນນີ້ຄົບ 24 ປີພໍດີ, ຢູ່ທີ່ບ້ານຫ້ວຍຄຸນ ຂອງເມືອງບໍລິຄັນ ແຂວງບໍລິຄຳໄຊ. ໃນສົກຮຽນ 2002 ເຖິງ 2003 ແມ່ນມີຄູອາຈານທັງໝົດ 14 ຄົນ, ໄດ້ມີການຈັດການຮຽນການສອນທັງໝົດແມ່ນຫົກຫຼັກສູດ ໃນສີ່ຂະແໜງການວິຊາ, ມີຫົກສາຂາອາຊີບ ກໍຄື ຂະແໜງກະສິກຳ ປູກຝັງລ້ຽງສັດ, ຂະແໜງກໍ່ສ້າງ ມີກໍ່ສ້າງເຄຫາສະຖານ, ຊ່າງໄມ້ເຟີນີເຈີ, ຂະແໜງບໍລິຫານທຸລະກິດ ມີການບັນຊີ ແລະ ຂະແໜງຫັດຖະກຳ ມີຕັດຫຍິບ. ຕົກມາຮອດສົກຮຽນ 2025-2026 ມີຄູອາຈານທັງໝົດແມ່ນ 57 ຄົນ, ຍິງ 25 ຄົນ, ໄດ້ມີການຈັດການຮຽນການສອນ 29 ຫຼັກສູດ ໃນເຈັດຂະແໜງວິຊາ, ມີສາຂາອາຊີບ ຄື ຂະແໜງກະສິກຳປູກຝັງ, ຂະແໜງລ້ຽງສັດການປະມົງ, ຂະແໜງກໍ່ສ້າງ ປະກອບມີກໍ່ສ້າງເຄຫາສະຖານ, ຊ່າງໄມ້ເຟີນີເຈີ, ຂະແໜງບໍລິຫານທຸລະກິດການບັນຊີ, ຂະແໜງຫັດຖະກຳ ຄື ຕັດຫຍິບ, ປຸງແຕ່ງອາຫານ ແລະ ບໍລິການເຄື່ອງດື່ມ, ຂະແໜງລົດຍົນ ມີເຕັກໂນໂລຊີລົດຍົນ, ລົດຖັງ ແລະ ສີ່ ຂະແໜງໄຟຟ້າ ມີສອງອາຊີບ ຄື ໄຟຟ້າໃນອາຄານ, ໄຟຟ້າເຄື່ອງເຢັນ. ສ້າງນັກສຶກສາໄດ້ທັງໝົດແມ່ນ 21 ຮຸ່ນ, ມີນັກສຶກສາທີ່ຈົບທັງໝົດແມ່ນ 9,300 ກວ່າຄົນ, ໃນນີ້ເປັນຍິງ 4,100 ຄົນ. ສຳລັບສົກຮຽນ 2025-2026 ມີນັກສຶກສາເຂົ້າຮຽນທັງໝົດແມ່ນ 744 ຄົນ, ຍິງ 316 ຄົນ, ເປັນນັກຮຽນສາມັນວິຊາຊີບຄູຂະໜານທັງໝົດແມ່ນ 414 ຄົນ, ຍິງ 228 ຄົນ. ການຈັດການການຮຽນການສອນນີ້ມີສາມຮູບແບບ ກໍຄືຮູບແບບດັ້ງເດີມ ເປັນອາຄານຮຽນການສອນແບບອອນລາຍ, ຂໍອະໄພ, ເປັນຮູບແບບການຮຽນແບບດັ້ງເດີມ ກໍຄືການສອນແບບລາຍວິຊາ ກໍຄືເອີ້ນວ່າເປັນໜ່ວຍກິດ, ຮູບແບບຂອງການເອົານັກຮຽນເປັນໃຈກາງ ຫຼື ເອີ້ນວ່າເນັ້ນສະມັດຕະພາບ, ຮູບແບບຂອງການຄວບຄູ່ ຫຼື ເອີ້ນວ່າ DCT. ການຮ່ວມມືພາຍໃນປະເທດທາງດ້ານວິຊາການ MOU ມີທັງໝົດແມ່ນ 44 ແຫ່ງ ກໍຄືພາກລັດສອງແຫ່ງ, ພາກເອກະຊົນ 42 ແຫ່ງ. ການຮ່ວມມືກັບຕ່າງປະເທດ ມີວິທະຍາໄລ ຍັງການ ມະຫາວິທະຍາໄລແມ່ໂຈ້ຂອງປະເທດໄທ. ໂຄງການກັບຕ່າງປະເທດ ມີໂຄງການຮ່ວມມືລາວ-ຈີນ 210 ໂຄງການ ແລະ ໂຄງການລາຊະບູລີກຣຸບ. ນອກຈາກນັ້ນ, ທ່ານນາງ ກອງບຸນ ສຸລິວົງ ກໍຍັງໄດ້ເຜີຍແຜ່ເອກະສານ 3 ວັນປະຫວັດສາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຄືວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ໃຫ້ກັບບັນດານັກສຶກສາໄດ້ຮັບຮູ້ ແລະ ເຂົ້າໃຈເຖິງວັນສຳຄັນດັ່ງກ່າວນີ້. ຈາກນັ້ນກໍໄດ້ມີການຈັດກິດຈະກຳຂອງການຖາມຕອບກ່ຽວກັບ 3 ວັນປະຫວັດສາດຂອງຊາດ ແລະ ມີການມອບຂອງຂວັນໃຫ້ແກ່ນັກສຶກສາທີ່ຮ່ວມຕອບຄຳຖາມທີ່ຖືກຕ້ອງ. ຖືວ່າເປັນຄຳ